ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາແຈກສູດວິທີເຮັດເຂົ້າໜົມໝາກອຶງາທອດກິນເອງ. ເຮົາມາເບິ່ງເຄື່ອງປະກອບຫຼັກໆວ່າຈະມີຫຍັງແດ່. ຂ້ອຍຈະໃສ່ແປ້ງເຂົ້າໜຽວ, ແປ້ງເຂົ້າໜຽວສອງຈອກ ກໍປະມານ 500 ກຣາມ, ແປ້ງເຂົ້າເຈົ້າ, ແລ້ວກໍຈະມີນ້ຳຕານ. ອັນນີ້ເປັນໝາກພ້າວຂູດ ຫຼືວ່າໝາກພ້າວທຶກໆ ສຳລັບໃສ່ໃຈຂອງເຂົ້າໜົມ. ແລ້ວກໍຈະມີກະທິໝາກພ້າວ, ມີເກືອ. ອັນນີ້ກໍຢູ່ລັບໂພດ. ອັນນີ້ຈະເປັນເນີຍ ຫຼືວ່າບາເດີເນາະ. ແລ້ວກໍໝາກອຶຊອຍ. ໝາກອຶຊອຍນີ້ປະມານ 300 ກຣາມເດີ. ແລ້ວເຜືອກກໍຄືກັນ 300 ກຣາມ. ແລ້ວກໍຈະມີໝາກງາດຳ ໝາກງາຂາວປົນກັນ. ກ່ອນອື່ນເຮົາກໍຈະເອົາເຜືອກຊອຍ ແລ້ວກໍກັບໝາກອຶນີ້ໄປໜຶ້ງ. ຈະໃຊ້ເວລາໜຶ້ງປະມານ 8 ນາທີນີ້ແຫຼະ, ບໍ່ໄດ້ດົນພີ່ນ້ອງເອີຍ. ເພາະວ່າເຜືອກຫັ້ນແມ່ບ້ານຈະເອົາໃສ່ໃຈຂອງເຂົ້າໜົມ, ແລ້ວໝາກອຶກໍຈະໃສ່ເປັນປົນກັບແປ້ງ. ຈະໜຶ້ງປະມານ 8 ນາທີ ແລ້ວມາເບິ່ງກັນອີກເນາະ. ຫຼັງຈາກ 8 ນາທີຜ່ານໄປ, ໝາກອຶກັບອັນເຜືອກກໍຖືວ່າສຸກ. ແລ້ວຕໍ່ມາເຮົາກໍຈະມາປະສົມແປ້ງ. ກ່ອນອື່ນເຮົາກໍມານວດໆໝາກອຶນີ້. ແມ່ບ້ານຈະບໍ່ເຮັດ, ຈະບໍ່ເອົາໄປບົດເດີ, ເຮົາຈະມານວດໆແບບນີ້ຫັ້ນນະ. ເພາະວ່າໝາກອຶມັນກະອ່ອນຢູ່ແລ້ວເນາະ. ຫຼັງຈາກນັ້ນຈະໃສ່ນ້ຳຕານປະມານ 200 ກຣາມ. ຂັ້ນຕອນຕໍ່ມາກໍຈະໃສ່ກະທິໝາກພ້າວ. ກະທິໝາກພ້າວນີ້ປະມານ 250 ml ແລ້ວກໍຈະເປັນເນີຍ, ເນີຍຈືດຫຼືເນີຍເຄັມກໍໄດ້. ແມ່ບ້ານເອົາໄປອຸ່ນໄມໂຄຣເວບປະມານ 1 ນາທີ. ເນີຍຫັ້ນປະມານສາມບ່ວງຕັກກິນ. ຫຼັງຈາກນັ້ນເຮົາກໍມາຄົນເຂົ້າກັນໃຫ້ລະອຽດດີ. ແລ້ວເຮົາກໍຈະເອົາແປ້ງເຂົ້າໜຽວລົງໃສ່, ແປ້ງເຂົ້າເຈົ້າລົງໃສ່. ອັນນີ້ຜົງຟູ ຫຼືວ່າເບກກິງພາວເດີໜຶ່ງບ່ວງ. ລາຍລະອຽດ ແລະ ປະລິມານຕ່າງໆ ແມ່ບ້ານຈະຂຽນໄວ້ເທິງຄລິບໃຫ້ຄືເກົ່າຫັ້ນລະເນາະ. ສູດ ແລະ ປະລິມານທີ່ຂ້ອຍບອກຫັ້ນ ມັນຈະພໍດີເດີພີ່ນ້ອງ, ພໍດີເລີຍ. ເຂົ້າໜົມຈະບໍ່ແຂງບໍ່ອ່ອນ, ມັນຈະນຸ້ມພໍດີ. ແລ້ວລົດຊາດມັນຈະບໍ່ຫວານປານໃດເດີ. ຄັນຖ້າພວກເຈົ້າມັກຫວານ ສາມາດຕື່ມນ້ຳຕານໄດ້. ເຮົາກໍມານວດໄປນວດມາ ນວດມານວດໄປ. ຈະໃຊ້ເວລານວດປະມານ 5 ນາທີພີ່ນ້ອງເອີຍເດ້. ແລ້ວຫຼັງຈາກນັ້ນເຮົາກໍຈະເອົາພັກໄວ້ປະມານ 10 ນາທີ ເພື່ອໃຫ້ແປ້ງມັນອີ່ມຕົວເນາະ. ແລ້ວມາເບິ່ງກັນອີກ. ຂັ້ນຕອນຕໍ່ມາເຮົາຈະມາເຮັດໃນສ່ວນຂອງໄສ້ເຂົ້າໜົມພີ່ນ້ອງເອີຍ. ແມ່ບ້ານໃຊ້ເຜືອກ 300 ກຣາມ, ໝາກພ້າວຂູດ 200 ກຣາມ, ນ້ຳຕານຊາຍສາມບ່ວງຕັກກິນ ແລ້ວກໍເກືອເຄິ່ງບ່ວງກາເຟ. ຫຼັງຈາກນັ້ນເຮົາກໍມາຄົນໄປຄົນມາ, ຄົນມາຄົນໄປໃຫ້ເຂົ້າກັນລະອຽດດີຫັ້ນແຫຼະ. ອັນນີ້ຈະເປັນນ້ຳມັນ, ເຮົາກໍຈະມາປັ້ນ. ຂັ້ນຕອນຕໍ່ມາຫຼັງຈາກແລ້ວແລ້ວ ເຮົາກໍຈະມາປັ້ນເປັນກ້ອນ. ມັກກ້ອນນ້ອຍກ້ອນໃຫຍ່ພວກເຈົ້າກໍປັ້ນເດີ, ແຕ່ວ່າແມ່ບ້ານປັ້ນກໍແບບວ່າກ້ອນອ່າວນ້ອຍ, ອ່າວນ້ອຍໜ້ອຍໜຶ່ງເນາະ. ເຜືອກນີ້ມັນຈະຫອມ, ເຜືອກກັບໝາກພ້າວມັນຈະເຮັດໃຫ້ຊ່ວຍຄວາມຫອມພີ່ນ້ອງ. ເຮົາກໍຈະປັ້ນໄປເລື້ອຍໆ ແລ້ວມາເບິ່ງກັນອີກເນາະ. ຂັ້ນຕອນຕໍ່ມາເຮົາກໍຈະມາປັ້ນເຂົ້າໜົມກັນເລີຍພີ່ນ້ອງເອີຍ. ເຮົາຈະນວດອີກ 1 ນາທີເດີ, ນວດແປ້ງຫັ້ນນະ, ນວດໄປນວດມາ, ນວດມານວດໄປຫັ້ນລະ. ສູດນີ້ຮັບຮອງວ່າແຊບພີ່ນ້ອງເອີຍ, ເຮັດກິນດີເຮັດຂາຍໄດ້ເງິນ. ອັນນີ້ກໍຈະເປັນໝາກງາ, ໝາກງາດຳ, ໝາກງາຂາວປົນກັນ ເພື່ອບັດເວລາເຮົາທອດອອກມາ ມັນກໍຈະເພີ່ມສີສັນ ແລະກໍຄວາມງາມຫັ້ນນະ. ເຮົາກໍຈະມາປັ້ນແບບນີ້, ກໍປັ້ນແປ້ງກໍບໍ່ເຮັດບາງ ບໍ່ເຮັດໜາປານໃດ, ຈະເຮັດພໍດີເດີພີ່ນ້ອງເອີຍ. ເດ້ ກໍຈະປັ້ນປະມານນີ້. ຫຼັງຈາກນັ້ນເຮົາກໍຈະມາລິງລໍ ລິງລໍ ລິງລໍກັບໝາກງາຫັ້ນ ກໍຈະໄດ້ໜ່ວຍປະມານນີ້. ຄືແມ່ບ້ານເວົ້າຫັ້ນແຫຼະ, ເຮົາເຮັດຂອງກິນແຕ່ລະຢ່າງນະພີ່ນ້ອງເອີຍ, ເຮົາກໍຕ້ອງໃສ່ໃຈ ແລ້ວກໍເຮົາກໍຕ້ອງໃຊ້ເວລາໄປພ້ອມ. ຄັນຖ້າຫາກວ່າເຮົາເຮັດງ່າຍ ມັນກໍຈະເປັນງ່າຍ, ເຮົາເຮັດຍາກ ມັນກໍຈະເປັນຍາກ. ຄັນຖ້າເຮົາເຮັດມາລຸ່ມມາລວຍ ຂອງກິນອອກມາ ມັນກໍຈະບໍ່ແຊບຫັ້ນນະ. ຫຼັງຈາກປັ້ນລຽບຮ້ອຍແລ້ວ ໜ້າຕາເພິ່ນອອກມາກໍຈະປະມານນີ້. ຂັ້ນຕອນຕໍ່ມາເຮົາກໍຈະມາທອດກັນເລີຍ. ນ້ຳມັນຕ້ອງໃຊ້ນ້ຳມັນໃໝ່ເດີພີ່ນ້ອງ, ແລ້ວຈະເຮັດໄຟມີດຽມ ຫຼືວ່າໄຟປານກາງ. ແມ່ບ້ານຈະໃຊ້ເວລາທອດປະມານສອງເທື່ອ. ສຳຄັນເວລາເຮົາທອດເຂົ້າໜົມຫັ້ນນະພີ່ນ້ອງເອີຍ, ເຮົາຕ້ອງຄົນເລື້ອຍໆເດ້, ຄົນ ຄົນ ເພື່ອບໍ່ໃຫ້ເຂົ້າໜົມມັນຕິດພື້ນ ແລ້ວມັນຈະເຮັດໃຫ້ເປັນໄໝ້ ເປັນສີສັນອອກມາ ມັນຈະບໍ່ງາມຫັ້ນນະ. ແລ້ວສຳຄັນອີກ ເຮົາກໍຈະໃສ່ອັນກະເຕາະ ກະຕ່ອງນີ້ແຫຼະ, ເຮົາຄົນໄປຄົນມາເລື້ອຍໆ ເພື່ອວ່າໃຫ້ເຂົ້າໜົມມັນສຸກ ໃຫ້ມັນສຸກສະໝ່ຳສະເໝີກັນຫັ້ນນະ. ແມ່ບ້ານໃຊ້ເວລາທອດປະມານ 6 ຫຼື 7 ນາທີ, 6 ເຖິງ 7 ນາທີເດີ, ເຮັດໄຟປານກາງ. ຄັນຖ້າເຮົາເຮັດໄຟແຮງເກີນໄປ ເຂົ້າໜົມອອກມາມັນຈະໄໝ້ທາງນອກ ທາງໃນມັນຈະບໍ່ສຸກຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ຫຼັງຈາກທອດລຽບຮ້ອຍແລ້ວ ໜ້າຕາກໍຈະປະມານນີ້. ບັດນີ້ເຮົາກໍຈັດໃສ່ຈານພ້ອມເສີບ. ອັນໂຕສີເຫຼືອງຫັ້ນ ແມ່ບ້ານເຮັດໃສ່ຊີສເພື່ອໃຫ້ລູກສາວກິນ. ເຮົາມາເບິ່ງທາງໃນວ່າຈະເປັນແນວໃດ ເຫັນບໍ່ ອອກອາຍທວນໆ ມັນກໍຈະຫອມໄປທົ່ວທີບທົ່ວແດນຫັ້ນລະພີ່ນ້ອງ ຫອມເຜືອກ ຫອມເຜືອກ ຫອມໝາກພ້າວ ແລ້ວກໍຫອມໝາກອຶ. ອັນນີ້ແມ່ບ້ານເຮັດພິເສດເພື່ອວ່າໃຫ້ລູກສາວ ທາງໃນຈະໃສ່ອັນຊີສນີ້ນະ ເຫັນບໍ່? ຄັນຖ້າມີລູກມີເຕົ້າ ມີລູກມີຫຼານ ເຮົາໃສ່ແບບນີ້ແລ້ວ ເຮົາບໍ່ຕ້ອງໃສ່ໝາກງາໃຫ້ເຂົາເຈົ້າ ເຂົາເຈົ້າກໍຈະກິນດີ ເຂົາເຈົ້າຈະມັກກໍພີ່ນ້ອງ. ແຊບ ກອບແຊບ ກອບນານອີກ. ປະລິມານທີ່ແມ່ບ້ານຂຽນມາຂ້າງເທິງ ກໍມັນຈະພໍດີເດີ ເຄື່ອງໃຊ້ຫັ້ນນະພີ່ນ້ອງເອີຍ. ແລ້ວໆ ພີ່ນ້ອງເອີຍ ລອງເອົາໄປເຮັດກິນເບິ່ງເດີ ຮັບຮອງວ່າແຊບ.